ໂອ້ ສະບາຍດີພີ່ນ້ອງ ມາຟັງບັດຄືນນີ້ກະເດິກຫຼາຍເຕີບເນາະ ມາຮຽນກ່ຽວແກ່ກັບແອັບດອກລິດ. ມື້ນີ້ກະບໍ່ມີຫຍັງເວົ້າບັນດາພີ່ນ້ອງຟັງ ວ່າແລ້ວມື້ນີ້ລະຊິໄປໂອນທະບຽນລົດເນາະ ໂອນທະບຽນລົດເປັນຊື່ເຮົາ ແລ້ວກະໄປກວດເຕັກນິກເຕັກຫຍັງຢູ່ນະຄອນພະນົມເນາະ ໃຫ້ອາວພາໄປໃຫ້ມັນແລ້ວ ແລ້ວກະຢາກເຂົ້າກຸງເທບພີ່ນ້ອງ. ເຂົ້າກຸງເທບນີ້ກະຫຼານກະໂທນຳ ໃຫ້ເຂົ້າໄປກຸງເທບ ຢາກເຮັດວຽກກ່ຽວກັບອອນລາຍນຳ ກະຍັງບໍ່ທັນໄດ້ໄປພີ່ນ້ອງ. ຍັງ ເປັນຫຍັງຈະບໍ່ທັນໄປ ບໍ່ຮູ້ທາງໄປ. ຫຼານບອກມາເລີຍນາ ມາເລີຍນາ ມັນຫຼາຍເສັ້ນຫຼາຍ ບໍ່ຮູ້ທາງໄປ. ຢ້ານຫຼົງທາງເນາະພີ່ນ້ອງເນາະ ແຕ່ວ່າແນວໃດກະຢ່າພີ່ນ້ອງ ຍັງຢູ່ປະເທດໄທຢູ່ແຫຼະ ຕິດຕາມເບິ່ງວ່າມັນຊິເປັນແນວໃດ. ແຕ່ໄປຊື້ງົວຊື້ຄວາຍນີ້ກະຊ້າໜ້ອຍໜຶ່ງແຫຼະພີ່ນ້ອງເນາະ ທຶນກະຍັງບໍ່ຫຼາຍ ແລ້ວກະຍັງໂຮບເຕົ້າເອົາທຶນເອົາຮອນ ຢ່າງໜ້ອຍກະໃຫ້ຖ້ຽວໜຶ່ງມັນໄດ້ 10 ໂຕ 20 ໂຕ ຄວາຍນ້ອຍ 10 ໂຕ 20 ໂຕນີ້ກະຕົກຢູ່ແຕ່ປະມານ 200,000 ກວ່າບາດແຫຼະພີ່ນ້ອງ ມັນທຳມະດາເດ້ 20 ໂຕກະໄດ້. ແຕ່ວ່າແນວໃດກະຢ່າເນາະ ຄ່ອຍໆໄປແຫຼະພີ່ນ້ອງ ພວກເມຍຊອກເງິນ. ເອົາ ເບິ່ງເທົ່ານີ້ນະພີ່ນ້ອງ ເຈີກັນຄລິບໜ້າ ຄລິບນີ້ກະລາພີ່ນ້ອງໄປກ່ອນ ຕອນທ່ຽງກະເຈີກັນອີກພີ່ນ້ອງ.